າຍດີ ມື້ນີ້ເຮົາມາຫຼິ້ນຕາດສາວາ. ໄປ ໄປ ອອກເດີນທາງ ອອກເດີນທາງ. ທີມງານເຮົາກໍໄດ້ມາຮອດແດນສະຫວັນແລ້ວເນາະ ກຳລັງຖ້າໝອນ ໝອນຄົນດຽວເທົ່ານັ້ນທີ່ພວກເຮົາຖ້າ ແລ້ວກໍຕຽມຊິໄປບ້ານອ້າຍອົງລຽວ ຢູ່ບ້ານພູເກົ້ານາງ. ເຮົາໄປທາງນີ້ເນາະ ວັນທີເທົ່າໃດວະ? ຊິງໄປອີກ 5 ໂລ. ຫຼັງຈາກທີ່ເຮົາຈອດລົດເນາະ ເຮົາກໍໄດ້ພາກັນຍ່າງມາບ້ານອ້າຍອົງລຽວ. ແຕ່ວ່າຝົນມັນຄືຊິຕົກເວີຍ ຟ້າຄຶ້ມມາລະ ໂອ້ ມ່ວງ. ຕອນນີ້ພວກເຮົາກໍໄດ້ເລີ່ມຍ່າງແລ້ວເນາະ ໄປອີກປະມານ 10 ໂລ ຈຶ່ງຊິຮອດຕາດ. ຝົນເລີ່ມຕົກແລ້ວ ເສັດບາດນີ້ ສະລິບປຽກແທ້. ໄປ ໄປ ຍ່າງກ່ອນ ເຕະໄປ ເຢຍ. ໂຢ ມື້ນີ້ເຮົາຊິໄປຕາດຊາວາເນາະ ກຳລັງເດີນທາງອີກ 5 ກິໂລ. ມື້ນີ້ຕາດຊາວາຕ້ອງລຸກເປັນໄຟ. ເພາະຫຍັງ? ພ້ອມກັບຄູ່ຫູນະລົກແຕກ. ຈຸກກູ ໄປກັນເລີຍ. ເຂົ້າມາໃນປ່າກ້ວຍແລ້ວ. ມື້ນີ້ຝົນຕົກ ເຢັນເລີຍ. ກ້ອງ ແຕ່ກ້ອງຖ່າຍຊັອດເດັດ ເອົາໄວ້ຖ່າຍຊັອດເດັດ. ໄດ້ຍິນສຽງນ້ຳຕົກບໍ່? ເລີ່ມແລ້ວເນາະ. ໂອ້ໂຫ ວ້າວ ວ້າວ ວ້າວ. ໄປຢືນໂງ່ໆດຽວໆຢູ່ຫັ້ນ ດຽວ ດຽວຫວາ ມັນຊິໄປຫຍັງຊັ້ນແບບ ໄປງອຍຢູ່ຫັ້ນຈັ່ງໃດຫວາ ງອຍຊັ້ນ ງອຍຕົ້ນໄມ້ແຫຼະ. ເປັນໄງມ້ວຍ? ເຕີມພະລັງ. ນັ່ງຢູ່ແຫຼະ ເປືອງ ໂອ້ ຄົນກິນ ຕອນນີ້ທີມງານເຮົາກໍໄດ້ມາພັກຢູ່ບ່ອນລຸ່ມຕາດເນາະ ຕາດ 10 ວາວ່າຊັ້ນເດ້. ຄັນຂຶ້ນໄປຫັ້ນຕາດໃຫຍ່ ເອີ້ນວ່າຕາດ 20 ວາ. ຕອນນີ້ເຮົາກໍເຖິງເວລາຍ່າງຕໍ່ເລີຍເນາະ. ເອີ ເດັກນ້ອຍມັນ ເຂົາເຈົ້າບໍ່ໃຫ້ໄປນະ ລັກບໍ່ໄດ້ຍ່າງໄປກໍບໍ່ກ້າດອກ ຢ້ານເຂົາລັກ. ຕອນນີ້ພວກເຮົາກໍເລີ່ມຍ່າງຕໍ່ເລີຍເນາະ ເພື່ອໄປຫາຕາດ 20 ວາໃຫຍ່. ຕົວນີ້ມັນເປັນຕາດ 20 ວານ້ອຍ. ອ້ຍ ອັນນີ້ກໍສຳຄັນນະ ເຈົ້າຍັງບໍ່ຮູ້ລະບົບເນາະ. ດຽວ ປາກ ປາກ ປາກ. ຕອນນີ້ພວກເຮົາກຳລັງຂຶ້ນໄປນອນຢູ່ເທິງນ້ຳຕົກທີ່ຢູ່ສູງໆ ຫັ້ນເນາະ ມັນກະຈະຊັນໜ້ອຍໜຶ່ງ. ນອນຢູ່ເຮືອນກະດີລະ. ບໍ່ເວົ້າແນວນັ້ນ. ບໍ່. ເຈົ້າເອົາກະເປົາໄປໄວ້ພຸ້ນນະ ເຮົາຊິໄປກິນເຂົ້າ. ເຈົ້າເປັນໄຂ້ຫວາ? ເອີ. ຂະໜາດເຈົ້າບໍ່ສະບາຍ. ໂຫຼດ ເຂົາເຈົ້າເອີ້ນໂຫຼດ ແມ່ນບໍ່? ຄົນນີ້ຫຍັງກິນກະຍັງຫຼໍ່. ແຕ່ວ່າ ເລົາ ອ້າວ ພິມ ຟິດຫວາ? ບ້ານໝອນນີ້ແມ່ງຫຍັງນີ້? ບໍ່ຮູ້ຄືກັນ. ອາຕິ ເຮັດຫຍັງ? ເກັບເຫັດ. ໂອ້ ຄືມາໄດ້ຫຼາຍແທ້. ເຂົ້າປ່ຽນສີເອົາເລີຍ. ຕອນນີ້ເຮົາມາຊິຮອດບ່ອນແຄມແລ້ວເນາະ ເດີນທາງມາ11 ກິໂລ ເຈົ້າ ບໍ່ລວມຫຼົງທາງ. ຂ້າມນ້ຳອີກແລ້ວເນາະ. ຕອນນີ້ເຮົາຮອດບ່ອນແຄມແລ້ວເນາະ ເຮົາມາເຈີທີວີ ມີຫຍັງຊິກ່າວບໍ່? ສະບາຍດີ ຂາປັ້ນ. ໄປກັບກ່ອນ. ໂອເຄ ທີວີຈະກັບແລ້ວເນາະ ແລ້ວເຈີກັນເດີ. ຕອນນີ້ທຸກຄົນກໍໄດ້ກາງເຕັນແລ້ວໝົດແລ້ວເນາະ. ນີ້ເຕັນມິນດີ້ເນາະ ນີ້ເຕັນປີສາດແດງຂອງພີ່ເຕ້ເນາະ ມີແຕ່ເຜິ້ງ ແລ້ວກໍລຽງລາຍກັນຢູ່. ເຕັນຂອງໃຈ ກິນຕົ້ມໝີ່ເສີຍ. ກິນເຂົ້າ ກິນເຂົ້າຕົ້ມໝີ່. ໄປ ໄປ ໄປຫຼິ້ນນ້ຳ. ນີ້ແຫຼະ ລົງໄປຕາດນີ້. ເອີ ເອີ ໄປ ໄປ ໂອເຄ ໄປກັນເດີ. ມັນຂົມ ມັນແບບ ມັນແບບ ຂົມໆ ແມ່ນນ້ຳໜາວທີ່ບໍ່ນີ້ ມີຕ້ອງໜາວ. ຫາຍໃຈ ພໍອີ່ມຕິບໍ່ຫາຍໃຈ. ແລ້ວຂໍອະນຸຍາດເດີ ມັນອາດຈະແປກໆ ແຕ່ຄິດວ່າມັນອາດຈະເຂົ້າ. ກິນເຂົ້າແລ້ວຫວາ? ເຂົາໂກນເນາະມື້ຄືນນີ້. ອະໄລ? ແຈັກກີ້ຄືບໍ່ເຫັນອອກມາກິນເຂົ້ານຳກັນ? ກິນແຕ່ວ່າເຮົາເມື່ອຍແຮງ. ອໍ 8 ໂມງ ປະມານ 8 ໂມງແຫຼະ ເຂົ້າໄປນອນຕັ້ງແຕ່ 8 ໂມງຈົນຮອດ. ອ່າຮະ. ເຮັດຫຍັງ? ມັນມີ ເອົາ ຍັງວ່າຢາກໄດ້ນ້ຳເປົ່າ. ໂອ້ ອາຈານເຄນນີ້ ເປັນແຕ່ເລື່ອງບໍ່ເປັນຕາຊິແຕກນະ ອາຈານນີ້. ແປະ ເອົາຕີນຮອງແປະ ທຸກອັນເລີຍ. ຈົ່ງໃຫ້ມັນແດ່ ຊະນີ້ມັນຂໍກິນມັນບໍ່ໄດ້ນີ້. ກາເຟຍາມເຊົ້າ. ເອົາອັນ ບໍ່ເຮັດສຽງອາເຕ້ຄືນີ້ ເຮັດແຕ່ສຽງອາເຕ້. ຄືວ່າອຸປະກອນແຄມປິງນີ້ຢາກຄົບເລີຍທາງນີ້. ກຳລັງວ່າຊິມ້ຽນເຄື່ອງນະເວີຍ ຝົນຕົກມາຊ້ຳ. ໂອ້ ໄດ້ເຂົ້າມາຢູ່ໃນເຕັນອີກ. ຕອນນີ້ທຸກຄົນກໍໄດ້ກຽມເຄື່ອງແລ້ວເບິດແລ້ວເນາະ ກຳລັງຊິເດີນທາງກັບ. ຕອນນີ້ເວລາ 9 ໂມງ 6 ນາທີ. ສະບາຍດີ ສະບາຍດີ ດຽວຕິດຕາມເພຈໄດ້. ບາຍ ເອົ້າ ກັບແລ້ວຄັບ ໄວ້ເຈີກັນໃໝ່. ກັບແລ້ວເດີ ເຈີກັນວຽງທຽນ. Let's go. ຕອນນີ້ພວກເຮົາກຳລັງຊິກັບ ແຕ່ວ່າຊິໄປທາງໃໝ່ ບໍ່ຮູ້ເສັ້ນທາງຊິເປັນຈັ່ງໃດ. ຕິດຕາມຕອນຕໍ່ໄປ. See you. ຕອນນີ້ພວກເຮົາກໍໄດ້ກັບມາຮອດບ້ານແອວຫົງລຽວແລ້ວເນາະ ທຸກຄົນກໍມາຮອດໝົດທຸກຄົນແລ້ວ. ອັນນີ້ຄືກຸ່ມສຸດທ້າຍລະ. ເຮົາກະຈົບເທົ່ານີ້ ໄວ້ຄລິບໜ້າເຈີກັນ.